ນີ້ມາຕາມຕໍ່ທີ່ສາວຟ້າໃສ ນໍລະສິງ ຂອງພວກເຮົາ. ແຟນໆ ໂອ້ຍ ອິດສາແທ້ ເອົາວ່າເລີຍ ເມື່ອເພິ່ນໄດ້ເຊລຟີຖ່າຍຮູບກັບສາວເປຍ ມິສຢູນິເວີສ 2015. ວ້າວ. ຟ້າໃສ ຈິນນາລີ ນໍລະສິງ ມິສແກຣນລາວ 2017 ປັດຈຸບັນໄດ້ໄປສຶກສາຕໍ່ທີ່ຄາລິຟໍເນຍ ປະເທດສະຫະລັດອາເມລິກາ. ລ່າສຸດກໍໄດ້ເປີດເຜີຍຮູບຖ່າຍຮ່ວມກັບເປຍ ອາລອນໂຊ ວູສບັດ ມິສຢູນິເວີສ 2015 ພ້ອມລະບຸວ່າ ທີ່ມາຂອງຮູບດັ່ງກ່າວແມ່ນເກີດຈາກການຍ່າງສວນກັນກັບນາງງາມຈັກກະວານຄົນດັ່ງກ່າວ. ທັງນີ້ ຟ້າໃສໄດ້ໂພສຮູບດັ່ງກ່າວລົງຜ່ານທາງເຟສບຸກສ່ວນຕົວ, ເຊິ່ງໄດ້ມີແຟນນາງງາມຈຳນວນໜຶ່ງໄດ້ກົດແບ່ງປັນຮູບດັ່ງກ່າວອອກໄປ ແລະ ເຊຍໃຫ້ສາວຟ້າໃສກັບມາປະກວດເວທີນາງງາມອີກເທື່ອໜຶ່ງ. ຟ້າໃສເປັນເຈົ້າຂອງມົງກຸດມິສແກຣນລາວ 2017 ເຊິ່ງຖືວ່າເປັນປີທຳອິດໃນປະຫວັດສາດລາວທີ່ໄດ້ເຂົ້າປະກວດໃນເວທີດັ່ງກ່າວ. ໃນປີນັ້ນກະແສຂອງຟ້າໃສຖືວ່າມາແຮງຫຼາຍ ໃນຂະນະທີ່ນາງເຂົ້າຮ່ວມປະກວດຢູ່ທີ່ປະເທດຫວຽດນາມ. ສ່ວນເປຍ ອາລອນໂຊ ວູສບັດ ເປັນນາງງາມຜູ້ຄອງຕຳແໜ່ງມິສຢູນິເວີສ 2015 ຈາກປະເທດຟີລິບປິນ. ໂດຍໃນປີທີ່ນາງໄດ້ຮັບມົງກຸດນັ້ນ ເກີດເຫດການພິທີກອນປະກາດຜູ້ຊະນະເລີດຜິດ ແລະ ມີການສັບປ່ຽນມົງກຸດກາງເວທີທີ່ກຳລັງຖ່າຍທອດສົດໄປທົ່ວໂລກ, ເຮັດໃຫ້ນາງເປັນທີ່ຈື່ຈຳຂອງແຟນນາງງາມໄດ້ເປັນຢ່າງດີ. ຮຽກວ່າເປັນຄົນແບບຫຼາຍໆຄົນອິດສາໃດ໋. ແມ່ນ. ບໍ່ມີໃຜຊິຫາໂອກາດແບບນີ້ໄດ້. ແມ່ນແລ້ວ. ໄປເຈີກັນຢູ່ທາງຕ່າງປະເທດແບບນີ້. ແມ່ນແລ້ວ. ກໍເລີຍເຊລຟີມາຝາກແຟນໆ ແຟນໆ ໂອ້ ກົດໄລກົດແຊ ຄອມເມັນກັນແບບລັວໆເລີຍ. ແມ່ນເນາະ. ອັນນີ້ກໍຄືເປັນທັງໝົດຂອງຂ່າວບັນເທີງລາວຂອງພວກເຮົາໃນມື້ນີ້ ທີ່ມາອັບເດດໃຫ້ໃນຕົ້ນອາທິດແບບນີ້ກໍຄື